ລານີ້ກະກຽມຕົວພາໝູ່ໄປກວາດປາຢູ່ໜອງໝູ່ເນາະ. ມັນຄືອາກາດຮ້ອນເນາະ ຕອນແລງນີ້ ກະເລີຍພາໝູ່ໄປກວາດປາຢູ່ໜອງໝູ່ດີກວ່າ. ສອງຄົນກະເລີຍພາກັນຂີ່ລົດຈັກໄປເລີຍ. ກະຄືຫົນທາງກະຍອມຮັບວ່າລຳບາກນິດໜຶ່ງ ແຕ່ກະສະບາຍລະ ຖ້າທຽບກັບເມື່ອກ່ອນເນາະ. ແຕ່ວ່າວິວຈະງາມຫຼາຍ ທຳມະຊາດ ຄືແບບບ້ານໆເຮົານີ້ແຫຼະ. ນີ້ຕາເວັນຍາມແລງກະງາມຫຼາຍ ຄືວິວຍາມແລງເນາະ ໄປໄຮ່ໄປສວນກັບມານີ້ກະຄືແບບໄປໃນຕົວເລີຍ ໄດ້ເຫັນ. ດຽວກະຮອດເຄິ່ງທາງລະ. ນີ້ກະຮອດແຄມຫ້ວຍແລ້ວເນາະ ງາມຫຼາຍເນາະ. ຫ້ວຍມີກົກໄມ້ໃຫຍ່ ແຕ່ກີ້ຮັງເຜິ້ງບັກໃຫຍ່ໆເຕັມນີ້ ແຕ່ວ່າເຂົາມາເອົາໝົດລະ ກະເລີຍນີ້ເຂົາມາຕັ້ງຖິ່ນຖານເຮັດສວນ ລ້ຽງສັດ ລ້ຽງເປັດ ລ້ຽງໄກ່ ໝົດແຫຼະ ເປັນສວນຄົນໝົດລະ. ແຕ່ກີ້ເປັນປ່າດົກ. ນີ້ຕາເວັນຍາມແລງງາມຫຼາຍ ງາມຫຼາຍ. ທຳມະຊາດບ້ານເຮົາກະສ່ຳນີ້ແຫຼະ. ນີ້ຫ່າງຫາຍໄປດົນມາກະແປກຫູແປກຕາໝົດ ເຂົາຖາງໄຮ່ໝົດລະ. ກະເອົາໜອງປາໝູ່ກະຢູ່ລຸ່ມຫັ້ນເນາະ ນີ້ຂາວໆ ສັງກະສີ. ນີ້ມາຮອດໜອງແລ້ວ ນີ້ກະກຽມຕົວຈະລົງໄປແລ້ວ. ຄືມາຮອດແລ້ວກະຕ້ອງຖ່າຍຮູບໄວ້ກ່ອນເນາະ. ນີ້ຄືໃຫ້ໝູ່ແກ້ເຄື່ອງກ່ອນລະ ດຽວກຳລັງຈະຕາມໝູ່ໄປ. ກະຈັງຫວະນີ້ກະຄືທາງພຸ້ນເຂົາກິນເບຍເນາະ ມ່ວນຫຼາຍຍາມແລງນີ້. ຕາເວັນ ໂອ້ ຕາເວັນຄ້ອຍຄ່ຳຍາມແລງ ກະມ່ວນຫຼາຍ ງາມຫຼາຍ ວິວຍາມແລງເນາະ. ດຽວຂໍຕັ້ງກ້ອງເນາະ ດັບໆໆ ຄືກວາດລອບທຳອິດບໍ່ໄດ້ຫຼາຍ ຕັດສິນໃຈກວາດເອງເນາະ. ກະຄືແບບເມື່ອຍຫຼາຍ. ນີ້ໃຫ້ໝູ່ຂຶ້ນມາກ່ອນ ຄືກ້ອງລົ້ມເນາະຕອນນີ້. ນີ້ໃຫ້ໝູ່ປິດຄົນດຽວ. ໂອ້ ໄດ້ຫຼາຍຢູ່ ໄດ້ຫຼາຍຢູ່. ຄືເມື່ອຍໂພດ ບໍ່ໄດ້ກວາດດົນເນາະ ຄືມາກວາດຄືເມື່ອຍ ປາກະຫຼາຍຢູ່. ນີ້ ສົງການນີ້ກະເຈີໄດ້ວ່າຊັ້ນລາວວ່າ. ນີ້ກະເປັນສວນຂອງໝູ່ ໜອງຂອງໝູ່. ອັນນີ້ກະແລ້ວລະ ພາກັນກຽມເຄື່ອງຊິກັບລະ. ກະມ່ວນຫຼາຍ ທັງມ່ວນທັງເມື່ອຍ. ນີ້ກຽມຕົວຊິກັບລະ ຕາເວັນຍາມແລງງາມຫຼາຍ. ເບິ່ງຜົນງານ ເບິ່ງຜົນງານ ໄດ້ຫຼາຍຢູ່ນີ້. ໄດ້ປາດຸກໂຕໜຶ່ງ ບໍ່ເຫັນລະ ມັນຢູ່ລຸ່ມ. ໂອເຄ ນີ້ ໂອ້ ທຳມະຊາດບ້ານເຮົາວ່າຊັ້ນນີ້ລະ ງາມຫຼາຍ ງາມຫຼາຍ. ນີ້ເຫັນຂ້ອຍບໍ່? ຄືເມື່ອຍຫຼາຍຕອນນີ້ ຈັບເປົ້າໄປໃສ່ປາວ່າຊັ້ນ ສຸດທ້າຍບໍ່ໄດ້ໃສ່. ກຽມຕົວແລ້ວນີ້ ເມື່ອຍ ເມື່ອຍ ເມື່ອຍອີ່ຫຼີ. ກະຄືໝູ່ກະຍັງນຳຫຼັງມາເນາະ ເຮົາກະອອກມາກ່ອນ. ນີ້ກະເຄື່ອງຮຽບຮ້ອຍໝົດລະ ກຽມເຮັດຊິຈະກັບລະ. ມື້ໜ້າມາໃໝ່ວ່າຊັ້ນ ສົງການນີ້ກຽມຕົວມາເອົາອີກຄັ້ງ. ເມື່ອຍຫຼາຍ ແຕ່ກະຄຸ້ມຄ່າຢູ່. ບາຍບາຍ.